ເຂົ້າປຸ້ນໜຽວນຸ້ມ. ແຊບແຮງ. ກິນຕຳກັບໜໍ່ໄມ້. ໜໍ່ນີ້ກໍແຊບ. ແຕ່ວ່າຂໍເນັ້ນເຂົ້າປຸ້ນກ່ອນ. ຫິວເຂົ້າແຮງ ບໍ່ໄດ້ກິນເຂົ້າສວຍ. ກິນເຂົ້າແຕ່ເຊົ້າ. ເຂົ້າປຸ້ນກິນຈັ່ງໃດກໍແຊບ ກິນທຸກມື້ເລີຍ. ເຂົ້າປຸ້ນກິນໄດ້ທຸກມື້. ແກ່ແລ້ວ ກິນບໍ່ໄດ້. ຝົນຕົກໝົດມື້ເລີຍມື້ນີ້ ກໍເລີຍບໍ່ໄດ້ກິນເຂົ້າສວຍ. ໄປຕະຫຼາດບໍ່ໄດ້. ອ່ອນ ແຊບ. ນົວ. ຂາກ້ອງ ຂາກ້ອງເກືອບລົ້ມ. ວ້າວ ແຊບແຮງ. ຕຳສະໄບນາງໃສ່ໝາກແຕງ. ໝາກອຶຕົ້ມ. ກິນກັບໜໍ່ໄມ້ບໍ່ຢາກເຂົ້າກັນປານໃດ. ກິນຕຳກັບໜໍ່ໄມ້ບໍ່ຢາກເຂົ້າປານໃດ. ກິນກັບຖົ່ວພູເລີດ. ໜໍ່ໄມ້ນີ້ຍັງຢາກຫຶ່ນແດ່ໜ້ອຍໜຶ່ງ. ໃກ້ຈະໝົດລະ. ກິນເຂົ້າແລງ ເພື່ອກິນເຂົ້າສວຍ ກິນຕອນເຊົ້າ. ອັນນີ້ກະເປັນເຂົ້າແລງເລີຍ. ຊ່ວງນີ້ກິນເຂົ້າມື້ລະສອງຄາບ. ກິນເຂົ້າມື້ລະສອງຄາບ. ແຊບ. ຫິວເຂົ້າ ຫິວເຂົ້າຈົນມືສັ່ນ ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າສວຍ. ຊ່ວງກັກໂຕໂຄວິດບໍ່ຢາກກິນຫຼາຍ. ມື້ນີ້ຝົນຕົກແດ່ ກໍເລີຍບໍ່ໄດ້ກິນເຂົ້າ. ຕຳແຕງ. ໜ້ອຍນີ້ບໍ່ກິນຫຼາຍໆ ມັນຂົມ ຍັງຂົມຢູ່. ນ້ຳປາແດກ ເຂັ້ມຂຸ້ນແຮງ. ໂອ້ ໂອ້ຍ. ຜັດເອືອດ ເຜັດແຮງ ແລ້ວໃສ່ບັກເຜັດຫຼາຍໜ່ວຍເວີຍ. ກິນໄປກິນມາກະມືດເລີຍ. ກ້ຽງຕັບ ສົມວ່າຫິວເຂົ້າແຮງ ບໍ່ໄດ້ກິນເຂົ້າຕອນສວຍ. ກ້ຽງກັບລາບ. ເຜັດ ເຜັດ ເຜັດແຮງ ຕຳເອງ ເຜັດເອງ ແຊບເອງ. ແຊບ. ເຜັດຫຼາຍ. ຄລິບນີ້ກໍຈະຂໍຈົບສ່ຳນີ້ເດີ. ຍັງເຫຼືອແຕ່ໜໍ່ໄມ້ເນາະ ອັນນີ້ກ້ຽງກັບລາບເລີຍ ເພາະວ່າຫິວເຂົ້າແຮງເນາະ. ບາຍບາຍຈ້າ ຈົນມືດເລີຍ.